າເນາະ ແມ່ເຖົ້ານຳເນາະ ພາເພິ່ນມາ ຊິແລ້ວນີ້ ມານັ່ງຢູ່ກະນັ່ງຕາກແດດນີ້ເນາະ ເຮືອນບໍ່ຈິດເອງກໍໄດ້ ບ່ອນຮັບແຂກ. ເອົາ ໄປທາງໃດ ຍັບໆໃກ້ໆກັນແດ່ ໃກ້ກັນກໍໄດ້ເນາະ. ເປັນຈັ່ງໃດ? ໝານີ້ຢ່າບອກເພິ່ນ. ພີ່ນ້ອງເອີຍ ສະບາຍດີຕອນເຊົ້າເດີ ພີ່ນ້ອງ FC ຢູ່ທີ່ເຮືອນທີ່ຊານ ເປັນຈັ່ງໃດມາຈັ່ງໃດພີ່ນ້ອງເນາະ. ລົມຫຍັງເດ້ພັດມາຮອດເຮືອນຮອດຊານ ບໍ່ຈິດມື້ນີ້ກໍໄດ້ ທັງສາວດຳເນາະ. ມື້ນີ້ ແປັບໜຶ່ງພີ່ນ້ອງເອີຍເນາະ ເພິ່ນມານຳຮອດເຮືອນມື້ນີ້ກໍໄດ້. ດຽວຊິໄປຖາມເບິ່ງເນາະວ່າທາງສາວດຳເພິ່ນມີວຽກຫຍັງເນາະ ເນາະ ໃຫ້ທາງບໍ່ຈິດເອງຮັບບໍລິການເນາະ. ໄປພີ່ນ້ອງເອີຍ ເດີ ຄິດວ່າແມ່ນຜູ້ໃດ? ອ້າວ ສະບາຍດີ ສະບາຍດີ. ອ້າວ ເນາະ ແມ່ເຖົ້ານຳເນາະ ພາເພິ່ນມາ ຊິແລ້ວນີ້ ມານັ່ງຢູ່ກະນັ່ງຕາກແດດນີ້ເນາະ ເຮືອນບໍ່ຈິດເອງກໍໄດ້ ບ່ອນຮັບແຂກ. ເອົາ ໄປທາງໃດ ຍັບໆໃກ້ໆກັນແດ່ ໃກ້ກັນກໍໄດ້ເນາະ. ເປັນຈັ່ງໃດ? ໝານີ້ຢ່າບອກເພິ່ນນັ້ນແຫຼະ. ມື້ຊິມີຍົກສະເກົ້າເທົ້າສະໂຮມາບອກວ່າ ພະອາຈານເພິ່ນຈະພາຂຶ້ນເຫີນມື້ວັນທີ 14. ວັນທີ 14 ແມ່ນແຮມຄ່ຳໜຶ່ງນະ ມື້ອື່ນ ມື້ນີ້ ມື້ອື່ນ ມື້ອື່ນນີ້ແຕ່ ມື້ອື່ນຫໍ່ເຂົ້າຕົ້ມ. ເຊົ້າມີໜ້າພ້ອມ ແລ້ວກໍທາງນັ້ນ. ບອກໝົດທຸກຄົນ. ເຮືອນໃໝ່ຫັ້ນບໍ່? ໂດຍ. ອໍ ຍັງບໍ່ໄດ້ໄປໃກ້ເລີຍເດ້ ເປັນ ມັນບຸກໄວ້ແລ້ວເນາະ. ໂດຍ ບຸກແລ້ວ. ອໍ ບ້ານໃດ? ບ້ານພີນ. ບ້ານພີນ ໃຫຍ່ເຕ້ຍ ໃຫຍ່ເຕ້ຍບໍ່? ຍ່າສາວເຕ້ຍເພິ່ນ. ໂອ້ ມື້ວັນທີ 14. ໂດຍ ມື້ຮື ມື້ຮື ມື້ອື່ນເປັນມື້ຕຽມ. ໂດຍ. ອໍ ບໍ່ໃຫ້ປະໃຫ້ຖິ້ມໄດ້. ໂອ້ຍເນາະ ບໍ່ປະຖິ້ມດອກ. ເຊົ້າມີໜ້າພ້ອມໄດ້ ເດີ. ໂດຍ ອໍ ແຕ່ວ່າທາງພະອາຈານເພິ່ນກໍຊິມາ. ໂດຍ. ໄດ້ຍິນບ່າວແຊນວ່າເພິ່ນຊິໄດ້ມາມື້ອື່ນນີ້. ມື້ອື່ນເປັນມື້ວັນ ມື້ອື່ນມື້ຕຽມເດ້ເນາະ. ໂດຍ. ມື້ອື່ນມື້ຕຽມ ມື້ວັນທີ 14 ມື້ຮື ເປັນມື້ທີ່ວ່າຂຶ້ນເນາະ. ອໍ ໂອ້ ພີ່ນ້ອງເນາະ ເປັນມື້ດຽວກັນກັບເຮືອນນ້ອງຈ້ອຍເດ້ນີ້ເນາະ. ນ້ອງຈ້ອຍພຸ້ນ ຢູ່ບ້ານນັ້ນພຸ້ນແຫຼະ ແຕ່ວ່າຊິໄປຢູ່. ບໍ່ໃຫ້ປະໃຫ້ ໂດຍ ໂດຍ ໂດຍ. ແຍງເດ້ ຕາເພິ່ນເຫັນນັ້ນແຫຼະວ່າຊັ້ນຊະ. ໂອ້ ໂອ້ ດີໃຈນຳຊະເນາະ. ໂດຍ. ແລ້ວຄັກທົ່ວຄັກເບິດແລ້ວບັດນີ້ເນາະ. ມີແຕ່ວ່າດຽວຊິໄປອັບເດດເບິ່ງເນາະ. ແລ້ວກໍເປັນຈັ່ງໃດນ້ອງ ອັນນ່າ ນ້ຳເພັດ? ຢາກມາຢູ່ນະ ບໍ່ມີເງິນມາ ປ່ອຍມັນໄປ ໄປ ຢາກມາ ໃຜບໍ່ມີເງິນມາ. ຢາກມາຫາກບໍ່ມີເງິນມາ. ບໍ່ມີເງິນມາ. ໂອ້ ໂທໄປສ້າງເປັນ ແມ່ເຮົາລູກວ່າ ໂອ້ຍ ກູມີເງິນຫຼາຍ ກູບໍ່ໄດ້ໄປ ຍັງບໍ່ມີເງິນ ກູຈັກທ້ອງຢູ່ນີ້ ກູບໍ່ໄດ້ໄປໃສ. ຢາກມາ ຄັນມາ ມາແລ້ວເຮັດແນວໃດບາດນີ້? ຢູ່ບ້ານນີ້ໄດ້ຕິ? ມາຢູ່ບ້ານນີ້ແລ້ວ. ເພິ່ນເຮັດຫຍັງເກາະ? ທັງໄປຮັບຈ້າງຮັບບາຍຫັ້ນເນາະ. ໂອ້ ແຕ່ບັດນີ້ ຈ້າງຮັບບາຍ ເຮົາມີເງິນຢູ່ເນາະ. ໄດ້ໝາກພິກໝາກພາຍນີ້ແຫຼ້ວ. ແຕ່ວ່າຢາກມາແລ້ວເນາະ. ມາແລ້ວ. ໃຊ່ ຢູ່ວຽງນ້ອຍ ຢູ່ວຽງ ຢູ່ວຽງຈັນພຸ້ນ. ກູວ່າກູບໍ່ມີເງິນດອກວ່າ. ກູບໍ່ມີເງິນ ກູຊິຕາຍເພາະກູດີນີ້. ໂດຍ ໂດຍ. ຂໍນຳຍ່າ ຍ່າກໍບໍ່ມີ ຈັກຊິເອົາມາແຕ່ໃສ. ເຮັດໄດ້ ໄປກໍໄປບໍ່ໄດ້ແຫຼະ ໃຜຊິມີກໍຊິຍັງນ້ອຍຍັງໜຸ່ມ. ອາໄສຜູ້ຫາຫັ້ນແຫຼະເນາະ ອາໄສຜູ້ໄປຫັ້ນແຫຼະ ຜູ້ໄປບໍ່ໄດ້ກໍເນາະ ທາງນັ້ນກໍໄດ້ ເຫັນນ້ອງເພິ່ນຢູ່ ທັກມາຫາ ໃຫ້ທັກຫາພະອາຈານຢູ່ ແຕ່ວ່າເຮົາກໍບໍ່ກ້າລົບກວນເພິ່ນເນາະ ຈົນກວ່າເພິ່ນຈະນັ້ນກໍໄດ້ຫັ້ນນະ. ເອົາເພິ່ນມາເອງເນາະ. ເຮົາກໍບໍ່ກ້າ ອັນນ່າ ຊິເຊັດແບບວ່າ ອັນນັ້ນນັ້ນ ຜູ້ນັ້ນຜູ້ນີ້ເດີ ບໍ່ກ້າປານໃດ. ເອົາ ມີແຕ່ວ່າ ຄືເວົ້າເນາະ ມື້ວັນທີ 14 ບໍ່ ມີກິນຢູ່. ມື້ວັນທີ 14 ເນາະ. ໂດຍ ມື້ຂຶ້ນເຮືອນໃໝ່ເຮືອນງາມ ດີໃຈນຳເນາະ. ໂອ້ ຂອບມຸກຂອບໃຈ ມາຮອດເຖິງທີ່ເລີຍນີ້ເນາະ. ນີ້ ມາບໍ່ໄດ້ລຶກຊາດພະມາດຄຸນ. ໂອ້ຍ ນາງດຳດີກໍໜີນຳອອກຄລິບອອກຂອງ ນຳຄອມເມັນເພິ່ນ. ໂຢ ເລົ່ານຳເບົາແສນເບົາຕ້າກໍໄດ້ດອກເນາະ. ມັນບໍ່ຄັກນີ້. ໂຢ ທີມງານດຽວກັນຢູ່ຊະດອກ. ກໍຄືມີໄປຮອດກໍຢ່າປະຢ່າຖິ້ມເຮົາ. ຊິບອກໝູ່ຄູ່ຢູ່. ແລ້ວບໍ່ຈັກບ່ອນໃດເປັນ ຈັກຊິໄປໃສຕິ ຈັກຊິໄປທາງໃດ ຂວາໄປກໍແມ່ນ ມີຮອດເຫີນເພິ່ນ. ໄດ້ຢູ່ດອກ ໄດ້ຢູ່ດອກ ໄປນຳກັນຫັ້ນແຫຼະ ໄປນຳກັນ. ບອກເພິ່ນໄດ້ເດີ. ໄດ້ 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 ດຽວຊິໄປນຳກັນ. ບໍ່ໄດ້ລຶກຊາດພະມາດຄຸນ ສາທຸ ບຸນຄຸນປົກປັກຮັກສາ. ໂດຍ ໂດຍ ໄດ້ ໄດ້ ດຽວຊິບອກດອກ ຄືທາງບ່າວຄຳ ບ່າວຊຽງນາກໍໄປນຳກັນຢູ່ອັນນັ້ນນະ. ນ້ອງເພິ່ນນັ້ນແຫຼະ ອັນນີ້. ບ່າວຕ້າເດ້ ບໍ່ໄດ້ກາຍເພິ່ນລະວ່າ? ບໍ່ແລ້ວ. ໂອ້ຍ ຢ່າວ່າເກັ່ງຄ້ອນໄກ່ໝາກມ່ວງເດ້ເນາະ. ອອກມາແລ້ວບໍ່ ຫາອັນເພິ່ນຍັງໄປຢາມໜູເພິ່ນວ່າ. ຢາມໜູບໍ່? ໂດຍ ໄດ້ຍິນທາງແມ່ເຖົ້າເພິ່ນວ່າ ເພິ່ນຍັງໄປຢາມໜູບໍ່ ທາງແມ່ເຖົ້າເພິ່ນໄວ້ວ່າ ບອກບ່າວຕ້າແດ່ ບອກສາວເມແດ່ ສາວເມຢູ່ນັ້ນແຫຼະ. ໂອ້ຍ ອັນນັ້ນກໍຖືວ່າ ນັ້ນແຫຼະ ດຽວໄປຮອດມື້ວັນທີ 14 ກໍພາກັນໄປ ປະມານຈັກໂມງກໍທາງ ຈັ່ງວ່າເວົ້າບໍ່ໄດ້ ອາດຈະເພິ່ນຊິພາຂຶ້ນ. ໂອ້ ເພິ່ນວ່າຕອນເຊົ້າກໍຄືຊິເຊົ້າ. ໂອ້ຍ ຕອນເຊົ້າເພິ່ນວ່າ. ສະແດງວ່າວັນທີ 14 ນີ້ ບ່າວຈິດເອງກໍຊິຕື່ນແຕ່ເຊົ້າຄືກັນເດ້ນີ້ເນາະ. ໄດ້ຍິນພະອາຈານເພິ່ນວ່າຕອນເຊົ້າເດີວ່າ. ແລະໄດ້ຍິນບ່າວແຊນວ່າ ມື້ອື່ນນີ້ມື້ພະອາຈານເພິ່ນຊິເດີນທາງມາວ່າ. ໂອ້ ມື້ອື່ນ ມື້ອື່ນພະອາຈານເພິ່ນເດີນທາງເນາະ. ສາທຸ ສາທຸ. ຖືວ່ານີ້ເດ້ແມ່ເອີຍ ເຮືອນ ບໍ່ ຂໍອະນຸຍາດນຳ ເຮືອນກະຕ໊ອບນ້ອຍໆ ຈັກປີກໍ ຢູ່ກັນຈັກປີ ກະຕ໊ອບນ້ອຍນະ? 20 ປາຍປີ. ອາຈານເວົ້າເຮັດໃຫ້ ພະອາຈານ ພະອາຈານເພິ່ນ ກໍສາທຸບຸນຄຸນເພິ່ນ. ແມ່ນ. ຢູ່ເຮົາກະຕ໊ອບອັນ 20 ປາຍປີ. ກະຕ໊ອບອັນນັ້ນ ກະຕ໊ອບ ກໍຊິບໍ່ໄດ້ມ້າງຄືເວົ້າ. ບໍ່ມ້າງກະຢ່າ ໜຶ່ງມາເພິ່ນ ຄືເວົ້າ ເກັບໄວ້ ເກັບໄວ້ເປັນທີ່ຈະລຶກ. ເຮົາເອົາຫັ້ນເອົານີ້ໃສ່. ເອົາຫັ້ນເອົານີ້ໃສ່ກະແມ່ນ. ຈົນເພິ່ນຮັກເພິ່ນແຫ້ນໄປແລ້ວກະ ບໍ່ແມ່ນ ສ້ອມແປງ ໄດ້ກະສ້ອມໄປ. ບໍ່ໄດ້ສ້ອມແປງນະ ຢາກໄດ້ແຕ່ເສົາອັນໄມ້ຊຳແຫນນີ້ກະຢາວ ຂອງມັນດອກໝົດແລ້ວເດ້. ບໍ່ໄດ້ວ່າຢູ່ບ່ອນເກົ່າກະຕາມ ພໍໄດ້ມານັ້ນເຊີນະ ມາກ່ອນແລ້ວກະເຊີນເສົາ ເສົາກະເສົາອັນໄມ້ກົບນີ້ແຫຼະ ຫາເຮັດນັ້ນນີ້ຊອກມາ ບໍ່ມາຫາບໍ່ເຫັນວ່າຊັ້ນ. ໂດຍ ໂດຍ ເຮົາ ອັນນີ້ຄືເຮົາເວົ້າແບບເຮົາຍັງບໍ່ທັນເຫັນເດ້ ແບບຄົບເບິດແລ້ວບໍ່ ເລື່ອງ ບໍ່ ຂໍອະນຸຍາດນຳສີຕາກະໂລແບບນີ້? ຍັງ ງົບເຮົາມີພໍກະໄດ້ສ່ຳນີ້ກະສາ ແມ່ນໆ ໄດ້ສ່ຳນີ້ກະສາທຸຫັ້ນນະ ແຕ່ວ່າ ກໍມີໄດ້ ຍັງເນາະ ຍັງເນາະ. ເພາະວ່າ ຂໍອະນຸຍາດນຳ ຄືເຮົາເວົ້າແດ່ແຫຼະເນາະ ຄືເຮົາເຮັດນັ້ນແຫຼະພີ່ນ້ອງເອີຍ. ແຕ່ວ່າເລື່ອງສີກັບຕາກະໂລນີ້ຍັງບໍ່ທັນມີເນາະ. ອໍ ເອົາຊັ້ນເນາະ. ໄດ້ວ່າຫຼາຍເທື່ອຫຼາຍທີເພິ່ນຍັງໃຫ້ກໍມີໄດ້ວ່າອາຈານ. ພຸ້ນແຫຼະເນາະ ບຸນວາສະໜາມີກໍຊິໄດ້ຄືໝູ່ ຄືວ່າຫັ້ນແຫຼະ. ສາທຸ ຊິໄດ້ ຊິບໍ່ໄດ້ ໄດ້ເຮືອນໃຫຍ່ກໍຍັງໄດ້ເດ້. ໂຢ ໃຫຍ່ເຕີບໃດ ແນ່ວ່າ ກໍພໍດີງາມນະ. ງາມຕະອ້ອຍຢູ່ ບໍ່ໃຫຍ່ບໍ່ນ້ອຍແມ່ ບໍ່ໃຫຍ່ບໍ່ ອັນກໍໄດ້ ພໍດີຄັບນີ້ແຫຼະ. ດີກວ່າອັນເກົ່າເນາະ. ໂດຍ ໂອ້ ກວ່າອັນເກົ່າເປັນຫຼາຍເທົ່າ. ແນ່ ດີເດ້. ພວກມືທຸບເພິ່ນບໍ່ໄປກະ ສົ່ງຝົນຕົກຫວ່າງຫຼັງນີ້ຈົນພາກັນນັ່ງ ບໍ່ ພະອາຈານ ລົມພັດຊ້າຍພັດຂວານັ້ນເດ້ ພັດຊ້າຍພັດຂວາ ແລ້ວກໍຢູ່ ບ່ອນແລ້ວກໍເປະໝົດ ທັງໂຫທັງຜ້າທັງຊຸມ. ໂອ້ຍ ຊິນອນເຮືອນໃໝ່ກໍບໍ່ໄດ້ບັດນີ້ຕິ. ຄັນຊິລົງຢູ່ອັນ ຊິລົງໄປນັ່ງຢູ່ເຮືອນໃໝ່ເພິ່ນຢ້ານອີກ. ຢ້ານແບບວ່າລົມພັດ ອັນເດ້ມີກ້າຮອດຢ່າລົງແຕ່ອັນຕູບນະ. ຄັນກ້າວ່າປິວກໍປິວຫາຕູບນັ້ນແຫຼະ. ຕົກຝົນຕົກຝົນຮົ່ວໄດ້ເນາະ ອັນນັ້ນນະກໍໄດ້. ໄຟເພິ່ນດັບ ພາກັນຮ້ອງກັນຢູ່ແຈເລີແຈເລີຢູ່. ໄຟກໍດັບເນາະ. ທັງປ້າບຸນພີ່ນ້ອງເອີຍ ຈະເອີ້ນປ້າໄດ້ເນາະ ເອີ້ນປ້າຄືໝູ່ເພິ່ນວ່ານີ້ໄດ້ເນາະ. ກໍຖືວ່າ ເອົ້າ ດີໃຈນຳເນາະ. ຈົບຈາກນີ້ຊິໄປໃສຕໍ່ຊະບັດນີ້? ໄປຫາເຂົ້າເບົາເວງ ແລ້ວກໍເອາະໆໄປນີ້ແຫຼະ. ຊິໄດ້ໄປຫາເຂົ້າສາວຈອນ. ບ່າວວຽງ ບ່າວວຽງນີ້ ໂອ້ ເນາະ ຢ້ານຄາຢູ່ເດ້ ບ່າວວຽງ ຫາກໄປເບິ່ງເນາະ. ໂດຍ ຄາກະຕາ ກໍໄປເດ້ ເພາະວ່າເພິ່ນຮັບງານຂຶ້ນເຮືອນໃໝ່ຂອງນ້ອງຈ້ອຍຄືກັນ. ໂດຍ ເພິ່ນເປັນງານເພິ່ນເດ້ອັນນັ້ນນະ. ໂດຍ ຢ້ານເພິ່ນກໍໄປແບບວ່າເພື່ອກຽມ ອັນນັ້ນກໍເພິ່ນກໍກຽມພະຄືກັນ. ໂດຍ ເອົາພະລົງ ເອົາຄູລົງໄປສູດ ໄປ ບໍ່ໄດ້ຂຶ້ນຄືນັ້ນຫັ້ນນະ. ເອົາຍາຄູໄປຄັກແນ່ ກະພຸ້ນແຫຼະ ຟັງໄປຖາມລາວເອງເນາະ. ອັນນີ້ກະພະອາຈານເພິ່ນດອກ ມາຄັກແນ່ ອັນນີ້ກະ ໂອ້ ສຸດແຕ່ເທົ່ານັ້ນແລ້ວເນາະ. ເພິ່ນຊິເປັນສະພານບຸນໃຫ້ຂ້ານ້ອຍ ນອນກັບລູກກັບເຕົ້າ ທ້າວໂຊກໄຊໄດ້ເນາະ ໄດ້ທ້າວໂຊກໄຊມານີ້ ຈັ່ງວ່າເຫັນນຳເພິ່ນ ໂຊກໄຊຈະເລີນສຸກ. ສົມວ່າໂຊກໄຊອີ່ຫຼີເນາະ. ໂດຍ. ໄດ້ໂຊກໄຊກໍໄດ້ເຮືອນໄດ້ຊານ ແມ່ເຖົ້າເດ້ຫາ ໄດ້ໃຜໄດ້ເຮືອນໄດ້ຊານນີ້ ເນາະ ມັນກໍໄດ້ນຳເບິດຄູ່ຄົນ ໄດ້ນຳເບິດຄູ່ຄົນເນາະ. ກໍເບິດຄູ່ຄົນນັ້ນແຫຼະ ເພິ່ນເມດຕາເນາະ ເມດຕາ ໄດ້ທ້າວໂຊກໄຊນີ້ມາແລ້ວກະ ຄົນ ໂຕແມ່ກໍດີເນາະ ໂຕແມ່ກໍຊື່ນາງດຳນີ້ກໍດີ ແຕ່ກີ້ກໍເອົາ ໂອ້ຍ ພໍແຮງ ຂອງແລ້ວ ຂອງແລ້ວ ຂອງຊິໄດ້ປູກແລ້ວນະ. ຂອງຊິໄດ້ປູກແລ້ວຕິ ຂອງຊິໄດ້ປູກ ຈາກ 100 ນັ້ນເຫຼືອຢູ່ 40 ເປີເຊັນ. ແມ່ນເດ້ເນາະ ຊ່ວງນັ້ນນັ້ນ ພະຍາດໂລຄາ ເປັນຫານັ້ນ ເວົ້າຂໍໂທດນຳ ກໍເປັນຫາໜຸ່ມນັ້ນແດ່ ຈົນວ່າ ໂອ້ຍ ແລ້ວແຫຼະ ແລ້ວແຫຼະ ຂອງຕົວເອງກໍຍັງວ່າແລ້ວແລ້ວ ຈົນວ່າເປັນມະເຮັງ ບໍ່ ຂໍອະນຸຍາດ ເປັນຫຍັງເກາະ ເອີ້ນວ່າ ເວົ້າກໍເຂົາເວົ້າທາງ ມະເຮັງເຕົ້ານົມບໍ່? ໂດຍ ທາງເຂົາເຈົ້າເວົ້າວ່າ ມັນເຍອະ ຕິດເຊື້ອເຍອະ ເປັນເລີຍເສີຍແລ້ວ ເຍອະ ມັນເສີຍເປັນມະເຮັງແລ້ວວ່າ ມັນເສີຍໄປແລ້ວ ໂດຍ ເນາະ ເພິ່ນວ່າ ປີປາຍເນາະ 2 ປີ ເຮົາ 2 ປີເປັນ ເກັບໄວ້ເຫິງກໍບໍ່ໄດ້ເດ້ນີ້ເນາະ. ໂດຍ ກິນຢູ່ຢານັ້ນ ກິນເພິ່ນເຮົາກໍເງິນເຮົາມີ ເງິນບໍ່ເຖິງ ຢາເງິນບໍ່ເຖິງ ມັນກໍເປັນແນວນັ້ນເນາະ. ໂດຍ ເອົາ ອັນນີ້ກໍຖືວ່າພຸ້ນແຫຼະ ກໍຄືເຮົາເວົ້ານີ້ແຫຼະ ນົບມືເອົາ ອັນນ່າ ຕັ້ງແຕ່ແລກໆເລີຍແຫຼະ ໃຜກໍຕາມແຕ່ນະ ຜູ້ຫຼັກຜູ້ໃຫຍ່ ແລກໆເລີຍຫັ້ນນະ ທີ່ເພິ່ນຄິດເຫັນເນາະ. ເນາະ ທາງຢູທູບເພິ່ນແດ່ ແລ້ວກໍທາງຜູ້ໃຫຍ່ເພິ່ນ ຄັນມີໄດ້ເພິ່ນກໍ ແມ່ນ ຄັນມີໄດ້ຢູທູບ ຜູ້ໃຫຍ່ກໍມອງມີເຫັນ. ແມ່ນໆໆໆ ສາທຸ ຄັນເພິ່ນມີເຮົາໄປກໍ ແມ່ນ ຄືຊິຈ່ອຍເທົ່າປານນີ້ ແມ່ນ ຍັງໄມ່ໄດ້ຍິນຊື່ແລ້ວ ລືມ ໂດຍ ລືມໄປແລ້ວ. ໂດຍ ເພື່ອຊິມາຮອດຈຸດນີ້ ເພື່ອຊິມາຮອດຂັ້ນພະອາຈານ ກໍບໍ່ຂໍອະນຸຍາດນຳ ກໍມີຜູ້ໃຫຍ່ເພິ່ນກໍຊ່ວຍມາຫຼາຍທ່ານຢູ່ເນາະ. ໂດຍ ທັງ ໄປຊື້ຫືດຊື້ຢາປິ່ນປົວນັ້ນແຫຼະ ຫຼາຍຢ່າງ. ເຂົ້ານ້ຳນ້ອງສຸກໃສເພິ່ນກະຊ່ອຍຫຼາຍຄົນ. ແລະ ເນາະ ໄປບໍ່ຮອດຈອດບໍ່ເຖິງເຮືອນເພິ່ນ ຈັກຢູ່ໝ່ອງໃດແຈໃດ ກໍກ່າວເອົານີ້ແຫຼະເນາະ. ໄປຫຼາຍໆແຫຼະ ກໍໄປໄດ້ພີ່ເລີຍ ເຮັດຫາຄລິບຫາອັນນັ້ນ ກໍມີປະມີຖິ້ມຫາໄດ້. ຂຶ້ນ ບໍ່ຊັ້ນຂຶ້ນເຮືອນເດີ ວັນທີ 14 ເດີພີ່ນ້ອງເດີເນາະ ຂອງທາງສາວດຳບ້ານພີນເນາະ. ໄປນຳບໍ່ເຈົ້າກໍໄດ້ ໄປນຳຄືກັນບໍ່ມື້ນັ້ນ? ມື້ຂຶ້ນເຮືອນນີ້ ແມ່ນ ບໍ່ໄປເຮັດໄດ້ ມາຮອດ ແນວນັ້ນເດ້ເນາະ ແກ້ວດອງ ພີ່ນ້ອງວ່າຊັ້ນຊະ ບໍ່ໄດ້ປະໄດ້ຖິ້ມກັນ ແຕ່ວ່າຢູ່ຄົນລະບ່ອນລະທີ່ນັ້ນແຫຼະ. ມາຮອດກໍໄປນະ ຄັນຈະທ່ຽວມາກໍຜູ້ຂ້າກໍພໍຜູ້ພາຂ້າເດ້ເນາະ ໃນຄອບຄົວເຮືອນຊານ. ຈັກຊິເຮັດແນວໃດ ຊິທ່ຽວແລ້ວ ໃຜຂອງມັນເນາະ ລູກປະລູກ ພັດແມ່ເພິ່ນຈະໄປປະແມ່ກໍບໍ່ເປັນ. ແມ່ນໆໆ ມີແຕ່ມາແນວໃດຫັ້ນ ຍາກ ອັນນ່າ ຂີ່ລົດຈັກມາບໍ່? ຂີ່ລົດຈັກ. ຂີ່ລົດຈັກມາເນາະ. ແຕ່ປັດຈຸບັນນີ້ເຮັດຫຍັງກໍຊະ ທາງພໍ່ບຸນກັບສາວດຳ ຫາເງິນຫາຄຳໄດ້ເດ. ໂອ້ຍ ຖາມເລື່ອງຫາເງິນຫາຄຳໄດ້ບາດນີ້ເດ້. ຂ້ານ້ອຍໄປນັ້ນ ໄປສະຫວັກໄປສະຫວາຍນັ້ນ ໄປເອົາຮາກໄມ້ໃນອັນນຳເພິ່ນ ແລ້ວກໍໄປສົ່ງຢູ່ກະເນີ ກະລາງເທື່ອກໍເພິ່ນເຮີດແຕ່ຄ່າລົດມາ ໄປຂາຍ ເອົາໄປຂາຍນັ້ນ ມັດໜຶ່ງ 5,000 ຮາກໄມ້ ກຳໄລ ແບບຮາກໄມ້ດີລົງຄາວບໍ່ ດີກະເພາະ ດີປະດົງ ຜູ້ດີກໍຜູ້ຖືກກໍດີ ຜູ້ບໍ່ຖືກກໍບໍ່ຖືກ ພະຍາດໃຜມັນຫັ້ນນະ. ຂຶ້ນຢູ່ກັບບຸກຄົນເນາະ. ໂດຍ ຜູ້ໃດຖືກກໍວ່າເອົາມາໃຫ້ອີກແດ່ ເປັນຫຍັງຕິ. ແມ່ນ ເອົາໄປໃຫ້ເພິ່ນ ພໍໄດ້ຄ່າລົດມາກໍມີ. ເອົາໄປໃຫ້ຍາດຕິພີ່ນ້ອງ ໂອ້ຍເນາະ ທາງນີ້ເນາະ ສະບາຍດີ ທາງນັ້ນ ສະບາຍດີເດີ ແປັບໜຶ່ງເນາະ ເບິ່ງເດີເນາະ ເຮັດຈັ່ງໃດລະ ແປັບໜຶ່ງ ແປັບໜຶ່ງ ເພິ່ນເຊັດກະແລັມມັນນະໄປເນາະ ເບິ່ງເດີ ເບິ່ງເດີ ໄດ້ຢູ່ບໍ່? ເບິ່ງເດີ ມີນ້ຳປຸງນ້ຳປັ່ນນຳແດ່ ໃຫ້ເພິ່ນຢູ່ເຮືອນ. ໂອ້ ມີແຕ່ເຮັດໄປເນາະ. ເຮັດໄປ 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 ພໍໄດ້ວ່າເພິ່ນເກັບບໍ່ ແບບວ່າເກັບນິດໜ້ອຍນັ້ນນະ ວ່າຊັ້ນຊະ ເປັນຄົນລົ້ມຄົນຕາຍ ໂອ້ ບໍ່ ຫຼືວ່າຜູກຄໍຕໍ່ແຂນ ພໍລູກໄປນຳເພິ່ນ ໃຫ້ນາງດຳໄປຫັ້ນແຫຼະ. ໂອ້ ເດີ ດີແລ້ວ ດີແລ້ວ ດີແລ້ວ. ໄປກໍເຖົ້າຫຼາຍແລ້ວໃດ໋ ເຖົ້າຫຼາຍແລ້ວກໍເມື່ອຍ ບໍ່ຄືແຕ່ເກົ່າ ເຖົ້າຫຼາຍກໍເມື່ອຍບໍ່? ເມື່ອຍ ສັກຢາ ໄປ ບໍ່ໄປໃສໃສ ເຮົາກໍບໍ່ໄດ້ໄປໃສ ກໍແຕ່ແນວໜ້າແຫຼະ ບໍ່ໄດ້ໄປໃສເດ້. ໂອ້ຍ ກໍແຕ່ໄດ້ມາພາແມ່ເພິ່ນຢູ່ເຮືອນເລີຍນະ. ບໍ່ໄດ້ໄກປານໃດເນາະ ໄກຢູ່ເດ້ເນາະ ຄົນລະບ້ານເນາະ. ໄກ ບໍ່ໄກເດ້ ຄຳຂີ່ລົດເນາະ ຍ່າງນຳກວ່າ ຍ່າງເອົາກວ່າເນາະ. ໂອ້ຍ ຂິມໆເນາະ ບໍ່ດີເດ້ເຈົ້າ ບໍ່ໂຕໄປເດ້ ບໍ່ໂຕໄປຊິເອົາຂີ່ຫຍັງໄປ. ຍ່າງໄປນີ້ແຫຼະ. ແຕ່ພໍແຮງເນາະ ຍ່າງນີ້ແຫຼະ ຄັນມີລົດກໍພໍຂີ່ນຳລູກ ຍ່າງໄປນີ້ແຫຼະ. ໂດຍ ກິນນ້ຳກິນໃນ ໂດຍ ຂອບຄຸນ ຂອບຄຸນ ໂດຍ ໂດຍ ອ້າວ ຍ່າງມາເມື່ອຍເນາະ ກິນລົດ ເດີ ເອົາ ດີໃຈນຳຊະເນາະ ເມື່ອຂຶ້ນເຮືອນໃໝ່ເຮືອນງາມ ມີແຕ່ເພິ່ນເຮັດເຮືອນເຮັດຊານໃຫ້ກະ ມີແຕ່ພຸ້ນແຫຼະ ບັດນີ້ວິດວາງໄປແລ້ວ. ບັດນີ້ໃນເລື່ອງເຂົ້ານ້ຳຊຳປາ ເງິນຄຳກຳແກ້ວໃຊ້ໃນຄອບຄົວກໍບືນບັດນີ້. ບໍ່ພໍກິນ ບໍ່ແມ່ນສັບພະມາດຕົນເອງດອກ ຕົນເອງ ໂດຍ ບໍ່ພໍຮອດຢູ່ກິນ. ໄທ ទូໆໄທໆເນາະ ໄທໄປນະ ໃຜກໍໄດ້. ໂດຍ ຫາກປັດຈຸບັນນີ້ຊື້ເຂົ້າບໍ່? ຊື້ບໍ່ເຂົ້າດຽວນີ້? ຍັງບໍ່ທັນໄດ້ຊື້ ຍັງກິນເຂົ້າຄານາ ເພິ່ນເຮັດນາ ຫາກມັນ ຢາກໝົດແລ້ວແຫຼະ. ແຕ່ເກົ່າມັນຊິໝົດຢູ່ໃນຊ່ວງໃດ? ແຕ່ເກົ່າມັນຊິໝົດຢູ່ໃນຊ່ວງເດືອນ 5. ອໍ ແຕ່ຊ່ວງຍາກຊ່ຳເນາະ. ເດືອນ 5 ກັບເດືອນ 5 ເດືອນ 6 ເນາະ ອັນນັ້ນເນາະ ນັ້ນນະ ຊ່ວງເດືອນ 5 ເດືອນ 6 ຊ່ວງເດືອນ 5 ເດືອນ 6 ອັນນີ້ກໍຊິໝົດແລ້ວ. ກໍອີງຕາມແບບເພິ່ນໄດ້ຫຼາຍ ເພິ່ນກໍຫຼາຍແດ່ ຄັນເພິ່ນໄດ້ໜ້ອຍກໍ 10 ຊອບຢ່າງເກັ່ງ. ຫຼາຍຄົນນີ້ບໍ່ຄືເຈົ້າ? ຫຼາຍຫາກຄືບໍ່ຫຼາຍ ຫົກຄົນ ນ້ອຍ ຫຼາຍ ຫົກຄົນໄດ໋. ຢ່າຊິເວົ້າ ເດັກນ້ອຍແຮ່ງກິນຫຼາຍກວ່າຜູ້ໃຫຍ່. ໂອ້ຍ ກິນເລື້ອຍ ແມ່ນ ກິນອີ່ໃດເດັກນ້ອຍນະເນາະ. ເຈົ້າຢາກອີກແລ້ວ ຢາກນັ້ນຢ່າງນີ້ເນາະ. ຄັນພໍ່ຜູ້ເຖົ້ານັ້ນຢາກເຮັດ ປະເທດບໍ່ໄດ້ ຄືເວົ້າແຫຼະ ເຈັບເປັນຢູ່ໃນກະໂຕ ພໍໄດ້ຕັ້ງແຕ່ຢາກິນ. ຈັບລົດກໍລົດ ມີແພ້ລົດແລ້ວ ບໍ່ແພ້ລົດແລ້ວເດ້. ແຮງເດ້ ແຮງບໍ່ຮອດເນາະ. ຄືຂະນ້ອຍຜູ້ໄປນີ້ເຈັບໝົດແຫຼະ ອັນນີ້ຖ່າຍກະຕາໃໝ່ນະ. ຈັກຊິໂຄກມື້ເລີຍ. ແມ່ນຢູ່ໃຈນີ້ເນາະ ໃຈນີ້ເປັນຈັ່ງໃດ ໃຈຢາກເຮັດຢູ່ແມ່ນບໍ່? ຢາກເຮັດຢູ່ ມັນ ເຮັດຈັ່ງໃດແລ້ວ ມັນຫັກໄດ້ໝູ່ນັ້ນເນາະ. ດຽວນີ້ຄືໄປໃສກໍບໍ່ໄດ້ ຮ່າງກາຍບໍ່ໃຫ້ຕິ. ຮ່າງກາຍບໍ່ໃຫ້. ເນາະ ມີແຕ່ຕໍ່ໄປກໍຫາເງິນຊື້ເຂົ້າເນາະ ບັດນີ້ເນາະ ເງິນຊື້ເຂົ້າໃນຄອບໃນຄົວນຳແດ່. ໂຕ ເບີນ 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 ສູ້ໆ ສູ້ໆ. ຜັກຢູ່ເຮືອນນີ້ເປັນຈັ່ງໃດ? ຍັງຢູ່ ຍັງຢູ່ບໍ່? ພໍໄດ້ແຕ່ກິນ ຄັນຊິຂາຍຜັກ 3 ໂລຕໍ່ 10 ພັນບໍ່ ຄັນຂາຍວ່າ. ຂາຍວ່ານັ້ນ ໂລ 15 ໂລ 10. ຂາຍຜັກປະມານ 30 ໂລ. ໂອ້ ໝົດປີ. ບໍ່ໄດ້ໄປຫານັ່ງນຳຕະຫຼາດບໍ່? ກໍໄປນັ່ງ ກໍນັ່ງຢູ່ ຫາກະໄດ້ແຕ່ອັນໂລ 10 ໂລ 15 ຊ່ວງນັ້ນ 3 ໂລ 20 ເດ້ເພິ່ນຂາຍ. ຫາກຜັກຫຼາຍເນາະ ເຂົາເຈົ້າຢາກດີເນາະ. ໂດຍ ຂາຍດີດີເດ້ ຈັກຊິເບິ່ງ. ຂາຍຜັກແກ່ເພິ່ນມັນກະດ່າງ ມັນໂອະລົງ ຖິ້ມຊື່ໆ ກໍເລີຍຂາຍໄປ ແລ້ວກໍບົງໃໝ່. ຫັກ ໃຄກວ່າຊື້ເຂົ້າເນາະ. ໂດຍ ໃຄກວ່າຊື້ເຂົ້າ. ເຮົາເຮັດແບບວ່າ ເຮັດກິນແດ່ ແລ້ວກໍເລີຍກິນ ແລ້ວກໍຂາຍໄປ. ໂດຍ ໂດຍ ຫາກອັນນີ້ຄືໄປຫາ ເວົ້າຂໍອະນຸຍາດນຳ ຮອດໃຜແດ່ແລ້ວນີ້ ມານີ້ ມາບ້ານນີ້? ເຂົາບ່າວແສນ ເຂົາສາວບຸນ ບ່າວແສນ ສາວບຸນເນາະ. ໂດຍ ແລ້ວກໍ ເອື້ອຍໄຫຼ ເອື້ອຍໄຫຼ ຕຸສິດ ຕຸສິດ. ໂດຍ ແລ້ວກໍ ໂອ້ ພໍ່ເບົາ ພໍ່ນ້ອງແພດນີ້. ໂອ້ ໂອ້ ຫຼາຍຢູ່ນີ້ເນາະ. ເພາະວ່າຄັນຊິຖິ້ມເພິ່ນກະ ຄັນຊິປະເພິ່ນກະເວົ້າຂໍໂທດນຳ ກະປະບໍ່ໄດ້ ເພາະວ່າເພິ່ນຊ່ອຍເຮົາກະຕັ້ງແຕ່ເລີ່ມຕົ້ນ. ໂອ້ ແມ່ນຫັ້ນແຫຼະ. ບໍ່ໄດ້ ແມ່ນຢູ່ ເພິ່ນກະ ຄັນໄປກະຂໍໂທດຂໍອະໄພນຳ ຢາກກິນເລີຍໄປກະຍ່າງປາຍ່າງທ້ອງນັ້ນແຫຼະ. ລືມຖາມເດີເນາະ ຊ່ວງນີ້ກໍໄດ້ເນາະ ວ່າຂໍອະນຸຍາດນຳ ແບບໃດມີ ອັນນີ້ຄືບໍ່ແມ່ນວ່າຈິດວ່າເຫັນແກ່ກິນເດ້ເນາະ. ຄືແບບໃດ ແບບສົມມຸດວ່າຢູ່ບ້ານກໍເອີ້ນພີ່ເອີ້ນນ້ອງມາຄືກັນແມ່ນບໍ່? ບໍ່ຫັ້ນແຫຼະ ເກືອບບໍ່ບ້ານ ເກືອບບ້ານ. ນີ້ ຄັນເວົ້າແຕ່ພີ່ ເວົ້າແຕ່ພີ່ ເພິ່ນວ່າເນາະ ຄຸຍກັນຕິ ວ່າເພິ່ນຊິໄດ້ຊື້ໝູ ຊື້ໝູ ໂດຍ 10 ໂລ ແລ້ວ ກໍບໍ່ແສນນະ. ໂດຍ ກະປຸ້ນທາງພະອາຈານເພິ່ນ ຄືເພິ່ນເປັນສະພານບຸນນັ້ນນະ. ບໍ່ ຂໍອະນຸຍາດນຳທາງພະອາຈານເພິ່ນນີ້ ແລ້ວທາງບ່າວແສນເພິ່ນຊິຊື້ຊີ້ນໝູນຳແດ່. ເພິ່ນແລ້ວ ອັນນັ້ນກໍເພິ່ນ. ໂດຍ ໂດຍ ໂດຍ. ກໍເຈົ້າຂອງກິນບໍ່ຈິດນະມື້ນີ້ນະ ເປັນຕາຢູ່ບໍ່ນີ້ເນາະ? ເມນູຫຍັງຊະມີນາ? ປີ້ງໜັງບໍ່? ປີ້ງໝູຕິເຮີ້ຍເນາະ. ເອົາ ກິນນຳກັນໄດ້ຊະເນາະ. ເນາະ ເອົາຊະເນາະ ມີແຕ່ພຸ້ນແຫຼະຊັ້ນ ຈັ່ງວ່າກັນເນາະ ຮອດມື້ນັ້ນກໍໄດ້. ດີໃຈນຳ ດີໃຈນຳ. ດຽວວັນທີ 14 ດຽວຊິພາກັນ ອັນແບບວ່າຂະນ້ອຍນີ້ກັບລູກນີ້ບໍ່ໄດ້ມີແລ້ວ. ທີ່ເພີ່ມທີ່ນັ້ນເພິ່ນກະ ບາດນີ້ມາເຂົ້າຕົ້ມ ເຂົ້າຕົ້ມຕັດ ເຂົ້າຕົ້ມຕັດ. ຢາກໄປຫາໃບຕອງເຂົ້າຕົ້ມຕັດ ນ້ຳໃນ ຄືວ່າແນ່ເນາະ ມັນມີເນາະ. ແນ່ຊັ້ນພີ່ນ້ອງ. ຊ່ອຍຄືກັນ ຈັກຢາຫັ້ນແຫຼະ. ວາງນັ້ນ ວາງນີ້ເພິ່ນບອກໃຫ້ໄປຕັດເອົາຢູ່ວາງລະໃບ ວາງສອງໃບນີ້ແຫຼະ. ຈະມັນຮອດຈັກເລີ ເຂົ້າຕົ້ມກັບມັນເນຍໃບຕອງ. ເອົາ ຊັ້ນເອົາ ດີໃຈນຳ ດຽວວັນທີ 14 ພໍ້ກັນເນາະ. ໂດຍ ໂອເຄ ໂອເຄ ເອົາ ສະບາຍດີ ສະບາຍດີ. ເອົາ ໂອເຄ ພໍ່ແມ່ພີ່ນ້ອງເອີຍ ກະຊິແນວນີ້ແຫຼະເນາະ. ມື້ນີ້ກະຖືວ່າທາງສາວດຳເພິ່ນມາຮອດມາເຖິງ ມື້ນີ້ກະໄດ້ມາບອກໃຫ້ຂຶ້ນເຮືອນໃໝ່ເນາະ. ດຽວຊິໄດ້ພາກັນກິນເຂົ້າ ແລ້ວກະພຸ້ນແຫຼະ ດຽວບ່າວຈິດເອງຈະອອກໄປເຮັດວຽກກ່ອນເດີພີ່ນ້ອງເດີ. ດີໃຈນຳເພິ່ນເນາະ ຂໍຂອບບຸນຂອບຄຸນທັງພະອາຈານ ແລະກະທັງລູກສິດພະອາຈານເດີເນາະ ທີ່ຊົດຊ່ວຍທາງຄອບຄົວຂອງສາວດຳເພິ່ນ ດຶງອອກມາຈາກຂີ້ຕົມຂີ້ໂຄນເນາະ. ຢູ່ດີມີແຮງ ຫາຍໃຈໄດ້ແລ້ວບັດນີ້ກໍໄດ້. ເອົາ ສະບາຍດີ ສະບາຍດີເດີພີ່ນ້ອງເດີ.